ນີ້ທຸກຄົນ ຢາກຮູ້ວ່າໝານຈັກໂຕນີ້ ເບິ່ງຕີນມັນກໍຮູ້ນີ້ ເຫັນບໍ່? ບ່າວຮຽງລ້ຽງໄວ້ ອີກຢ່າງໂຕໜຶ່ງ. ໂທ້ ທຸກຄົນ ນີ້ ຊີ້ນສັນໝູປ່າໄດ໋ນີ້ເນາະ ເປັນຊີ້ນແຫ້ງ. ໂອ້ ມາຄືເກົ່າທຸກຄົນ ຊີ້ນຫຼອດໝູປ່ານະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າພີ່ນ້ອງ. ນີ້ສາລາເຂົ້ານອນແລ້ວໄດ໋ ໄດ້ຍິນສຽງລົດໄຖຕອກມາເນາະ ໜ້າຈະບ່າວຮຽງມາແຕ່ປ່າເນາະທຸກຄົນ. ແລ້ວສາລາຊິໄປລັດເພິ່ນເນາະ ເພິ່ນມາຕອນຄ່ຳມື້ນີ້ ແມ່ນລະສຽງລົດ ຕ້ອງໄປລັດເພິ່ນກ່ອນ. ໄດ້ຍິນແຕ່ສຽງລົດໄຖ ແມ່ນແລ້ວ ຊິມາເລີຍລະ ພໍ່ເຖົ້າຈ້ອຍ. ມາຮອດແລ້ວ ຮອດແລ້ວທຸກຄົນ ນີ້ຫາກໍຮອດຕອນຄ່ຳ. ໝານຢູ່ບໍ່ມື້ນີ້? ຈັກໝານ ໝານ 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 ໝານ. ໂອ້ ໃສລະພໍ່ເຖົ້າຈ້ອຍ? ນອນເບິດແລ້ວບໍ່? ພໍ່ເຈົ້ານອນແລ້ວເນາະ ເນາະ. ອີ່ແມ່ລາວໄປບ້ານໜອງອຽນ ໄປຫຍັງ? ໄປດອງເຂົາ. ໂອ້ ງານດອງ. ໂອ້ ລູກຊີ້ນປາ ໂອ້ ກັບປາ ກັບປາ ພໍດີເປັນສອບພີ່ນ້ອງ ບ່າວຮຽງໝານ ຮອບນີ້ໝານຫຼາຍຄືເກົ່າເນາະ. ໂອ້ ພໍ່ເຖົ້າຈ້ອຍ ສາມໂຕເດີ ສາມເລີຍບໍ່? ສາມໂຕ. ໂອ້ ມາໂທ້ ໝານຄືເກົ່າເນາະ. ໂອ້ ລາວແບກກະເປົາ ແບກຕິບເຂົ້າຂຶ້ນແລ້ວ ພໍ່ເຖົ້າຈ້ອຍພຸ້ນ ມາຮອດຄ່ຳ. ເປັນຈັ່ງໃດ ເມື່ອຍບໍ່? ໂອ້ ເຂົ້າ ໂອ້ ຂຶ້ນມາແລ້ວບໍ່? ມີແຕ່ຊີ້ນໝູ ຊີ້ນໝາ. ນີ້ລະ ເອົາປາຢູ່ລຸ່ມ ເອົາຊີ້ນໝູຢູ່ເທິງ. ໂອ້ ປາເທິງໝູ ພີ່ນ້ອງເອີຍ ໝານຄືເກົ່າລອບນີ້ ໝານ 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 ໝານຄືເກົ່າ. ມາຊອກກິນຫຍັງວະ? ໂອ້ຍ ເຮີ້ຍ ສູ້ນີ້ ໂອ້ ຄືຊິໂຕໃຫຍ່. ໂທ້ ທຸກຄົນ ນີ້ ຊີ້ນສັນໝູປ່າໄດ໋ນີ້ເນາະ ເປັນຊີ້ນແຫ້ງ. ໂອ້ ໂອ້ ໝານຄືເກົ່າ ທັງໝູທັງປາ ທຸກຄົນ. ນີ້ກໍຈະເປັນປາເນາະ. ປາໂທ້ ໂອ້ ປາຫຼາດໃຫຍ່ເດ້ນີ້ ໝານຂະໜາດເລີຍ. ຮອບນີ້ກໍບ່າວຮຽງກັບພໍ່ເຖົ້າຈ້ອຍ ກັບພໍ່ໃຫຍ່. ໂອ້ ປາກໍໄດ້ຫຼາຍທຸກຄົນເອີຍ. ວ້າວ ບັດນີ້ສາລາຊິມາແຍກໄວ້ເນາະ ກັບຊີ້ນຫຼອດ ຊີ້ນຫຼອດໝູກັບປາຊິແຍກອອກຈາກກັນທຸກຄົນເອີຍ. ມັນປົນກັນມາ ບໍ່ຮຽງເປັນຕົວດຽວກັນ ໝານຄືເກົ່າ. ໂອ້ ປານີ້ຍັງຊຸ່ມກໍມີນີ້. ເອົາຊີ້ນຫຼອດໝູນີ້ ເອົາຊີ້ນຫຼອດໝູ. ເອົາ ຍັງອັນແນວສົມແນວເປັນ ຕົວນັ້ນເປັນຊີ້ນສັນ ຕົວນີ້ຍັງຊຸ່ມຢູ່ ມັນຍັງຊຸ່ມຢູ່ ມັນຊຸ່ມຢູ່. ຫອມຫຸ່ນໆເລີຍທຸກຄົນ ຊີ້ນຫຼອດ ຊີ້ນສົມນີ້. ມາ ມານີ້ຊິສຳພາດ ຫົວແຫ່ໆຢູ່ຫັ້ນ ລາວມ່ວນແລ້ວລະມັນ ວ່າຈ້ອຍ. ຕົວນີ້ໃໝ່ໆເລີຍນີ້ເນາະ ນີ້ ນີ້ ອີຫຍັງນີ້ ສົມໝູບໍ່ນີ້? ສົມ ຊີ້ນສົມນີ້ ບ່າວຮຽງຂັນມາທຸກຄົນ ມື້ອື່ນຈະເອົາໄປຕອງເອົາ ຫຼືວ່າເອົາໃສ່ກະປຸກເລີຍ. ອີຫຍັງຊະໂຕ ນົກ ນົກກໍໄດ້ເລີຍທຸກຄົນ ນົກກໍມາໃນສາມໂຕ ສີ່ໂຕ. ເອົາມາ ເລືອກ ຄັດເລືອກ ຕີນ ເບກ ເບກໝູ ເບກໝູທຸກຄົນ. ຜັກອີຫຍັງນີ້? ຜັກກາດ ຜັກກາດ ຜັກກາດພູ. ຜັກກາດ. ໂອ້ ຜັກກາດພູກໍມີເນາະ. ມາຄືເກົ່າທຸກຄົນ ຊີ້ນຫຼອດໝູປ່ານະ ເອີຍ ທຸກຄົນເອີຍ ເບິ່ງປາກໍມີແຕ່ໂຕໃຫຍ່ໆ ພີ່ນ້ອງເອີຍ ເລາະເລີຍ ພໍ່ໃຫຍ່ໄປຈົນຫິວຢູ່ຫິວນອນ. ບໍ່ໄດ້ເມືອແລ້ວບໍ່? ເມືອແລ້ວເນຍ. ມັນບວມ ແລ້ວມັນບໍ່ແຫ້ງ ໜ້າກາກໝູເລີຍນີ້ເນາະ ໜ້າກາກໝູນີ້ໂຫ ນີ້ໜ້າກາກໝູ ນີ້ ໜ້າກາກໝູ ມີເບິດ ນີ້ ນີ້ທຸກຄົນ ຢາກຮູ້ວ່າໝານຈັກໂຕນີ້ ເບິ່ງຕີນມັນກໍຮູ້ນີ້ ເຫັນບໍ່? ບໍ່ຮຽງລ້ຽງໄວ້ ອີຫຍັງໂຕໜຶ່ງສີ່ຕີນເນາະ ອີຫຍັງນີ້ ສອງ ສີ່ ໜຶ່ງໂຕ ອັນນີ້ສອງໂຕເນາະ ຫາຍໄປສອງຕີນ ຢ້ານທີມງານເອົາໄປນຳເລີຍ. ຫາຍໄປສີ່ ສີ່ຕີນເນາະ ພໍດີໂຕໜຶ່ງ. ໃຫ້ທີມງານໂຕໜຶ່ງ. ແມ່ນບໍ່? ທີມງານເຈົ້າເອົາໄປສອງ ສີ່ຕີນເນາະ ບໍ່ຮຽງໄດ້ແປດຕີນ ສອງ ສີ່ ຫົກ ແປດ ໝານບັກຖອກ ໝານບັກຖອກ ສີ່ ສາມໂຕທຸກຄົນ. ໂອ້ ອັນນີ້ຈະເປັນຫົວມັນບໍ່ຫະ? ຫົວມັນ. ຫົວໝູກ່ອນເອີຍ ໂອ້ ຕົວນັ້ນຫົວເນາະ ຊິ້ນສ່ວນຫົວຕົວນີ້ແຫ້ງແລ້ວຮຽບຮ້ອຍເນາະ ໂອ້ ຜູ້ເຖົ້າຈ່ອຍລາວກໍຄຸມໄຟເນາະ. ເບຍ. ເນຍ ໂອ້ ອັນນີ້ຈະເປັນຫົວມັນບໍ່ຫະ? ຫົວມັນ. ຫົວໝູກ່ອນເອີຍ ໂອ້ ຕົວນັ້ນຫົວເນາະ ຊິ້ນສ່ວນຫົວຕົວນີ້ແຫ້ງແລ້ວຮຽບຮ້ອຍເນາະ ໂອ້ ຜູ້ເຖົ້າຈ່ອຍລາວກໍຄຸມໄຟເນາະ. ເບຍ. ນີ້ບໍ່? ປາໂທ້ ຜູ້ ປາປຽກກະ ຜູ້ ທຸກຄົນ ນີ້ເຕັມຖັງໜ້ອຍ ໝານອີ່ຫຼີເນາະ ຮະ ຊິໄດ້ເອົາໃສ່ຕູ້ເຢັນໄວ້ກ່ອນແຫຼະ ປາປຽກນີ້ ມື້ອື່ນຈັ່ງຊິເອືອບ ຕົວນີ້ຈະເປັນຂີ້ມັນເນາະ ສົ້ມຂີ້ປາທຸກຄົນນີ້ ມື້ອື່ນຈັ່ງຊິໄດ້ປຸງອີ່ພໍ່ວ່າເນາະ ໝານເບິດທຸກສິ່ງທຸກຢ່າງເລີຍນີ້ ມື້ນີ້ກໍໄດ້ ຖ້າພໍ່ພະແນກມັດ ມັດຊີ້ນໝູ ຖ້າພໍ່ ໜຶ່ງທຸກຄົນ ລາວມາຮອດກ່ອນ ລາວລຸກຂຶ້ນມາອີກ ບ່າວຮຽງມາຮອດ ບໍ່ເມື່ອຍບໍ່ພໍ່? ເມື່ອຍເດ້ເວີຍ. ເມື່ອຍພັດຢາກໄປເນາະ ໂອ້ ເບິ່ງຊິສຳພາດພໍ່ເຖົ້າຈ້ອຍ ໄປຢູ່ພູຫັ້ນ ມ່ວນບໍ່? ເມື່ອຍຢູ່ພູຫັ້ນ ມ່ວນບໍ່? ເອີ ມ່ວນຢູ່. ໂອ້ ໝານແນວນີ້ກໍມ່ວນແລ້ວເນາະ ພໍໄດ້ເອົາມາຂາຍ ພໍໄດ້ເງິນໃຊ້ນີ້ ໂອ້ ພໍ່ເຖົ້າຈ້ອຍພຸ້ນລາວຫິວຢາເດ້ທຸກຄົນ ຢາລາວເບິດ. ເວົ້າຊາວບ້ານເນາະ ກະທົນເນາະ ມັນຫາບ ໂອ້ ເສືອ ຜູ້ມັນກໍຍັງອັນນັ້ນບໍ່ ເຂົາວ່າ ປາກົດຢູ່ຕູ້ເຢັນ ກິນຕາມຫ້ອງນະ ກໍໄດ້ຊິເອົາໃສ່ຕູ້ເຢັນໄວ້. ຄືວ່າມັນເຄີຍຂຶ້ນ ເຄີຍໄປເຄີຍມາ ຊິເອົາໃສ່ຕູ້ເຢັນໄວ້ ຊິເອົາໃສ່ເປັນສອງຖົງເອົາ. ມີຫຼາຍເດ້ທຸກຄົນ ປາດິບກັນເນາະ ສາມພູດບໍ່ ປາດິບນີ້ກະ ອັນນີ້ຈະເປັນປາດິບທຸກຄົນ ສະດາຊິເອົາໄປໃສ່ຕູ້ເຢັນໄວ້ເນາະ ເດ້ ມື້ອື່ນໄດ້ຊິຂົ້ວອີກ ຍັງອີກສອບໜຶ່ງນີ້ ບໍ່ທັນໄດ້ຂາຍເບິດ ຄິດວ່າເບິດແລ້ວເນາະ ມາເປີດເບິ່ງນີ້ ຍັງຫຼາຍ ຍັງອີ່ຫຍັງແດ່ ເອົາອີກກະສອບໂຕນີ້ທຸກຄົນ ຄິດວ່າມັນເບິດແລ້ວ ບໍ່ທັນເບິດ ນີ້ຫຍັງ ໂອ້ ກະໝູບໍ່ດີ ມີແຕ່ໝູນີ້ ເອີ. ເອົາ ນີ້ ໂຕນີ້ສອບ ໂຕນີ້ກໍຫຼາຍຄືກັນນີ້ ມີແຕ່ໝູໂຕນີ້ ໜັງກອບນີ້ນະ ກິນບໍ່ເບິດໄດ໋ນີ້ ເຫຼືອມາທີ່ເນາະ ໜັງກອບນີ້ ທີມງານກິນບໍ່ເບິດເລີຍ ເຫຼືອມາ ໜັງກອບ ໂອ້ ໝານຫຼາຍຂະໜາດຊຸດນີ້ທຸກຄົນເອີຍ ໝານກວ່າຮອບໜ້າອີກ. ອັນນີ້ຫຍັງ ກະດູກຂ້າງມັນ ກະດູກຂ້າງມັນເນາະ ຈັດ ຕົວມັນແຫ້ງແລ້ວ ບໍ່ແຫ້ງ ອອກຕ່າງຫາກ ຕ່າງຫາກ ຕ່າງຫາກ ກະດູກຂາ ໜັງກອບເຫຼືອສ່ຳນີ້ ເຫຼືອສອງຕອນມາ ໜັງກອບ ເພາະວ່າ ຜູ້ ພໍ່ເຖົ້າຈ້ອຍກໍບໍ່ຮຽງເຮັດອີ່ຫຍັງນີ້ຢູ່ ພໍ່ໃຫຍ່ກໍບໍ່ທັນຫຼັບທັນນອນ ຢາກກິນເຂົ້າ. ຜູ້ກັນຢາກກິນເຂົ້າ ເຖົ້າພໍ່ຢາກກິນເຂົ້າບາດນີ້ ມາເກັບກະດູກແຫ້ງໃສ່ກະຕ່າກ່ອນ ໂອ້ ໃສ່ກະຕ່າໄວ້ ແຍກໄວ້ອີກນະ ກໍໄດ້ມັນແຫ້ງນີ້ ກະດູກແຫ້ງ ໜັງແຫ້ງ ເອົາ ເກັບໄວ້ເບິດ. ຄືຊິແມ່ນຂາມັນໂຕນີ້ທຸກຄົນນະ ໃສ່ກະເປືອກ ເອົາເບິ່ງໂລດແລ້ວມັນຮູ້ສຶກ ຮະ ສົມໝູ. ຜູ້ດຽວບໍ່ມາແລ້ວແຫຼະ ມັນເຮັດບໍ່ໄດ້ເນາະ ຊ່ວງນີ້ມັນບໍ່ທັນແຫ້ງ ແຍກອອກ ຊຸມເຮັດບໍ່ທັນແຫ້ງ ຈະໄດ້ສີງາມດີເນາະ ນີ້ ຊຸ່ມໆ ຊຸ່ມໆ ນີ້ ແຍກອອກ. ເອົ້າ ມີຊີ້ນເຫັນນຳບໍ່ນີ້? ຊີ້ນອີ່ຫຍັງນີ້? ບໍ່ແມ່ນເດ້ ຫອນ ບໍ່ແມ່ນຂາໝູເດ້ ຂາຫອນ ອັນນີ້ແຫຼະຂ້ອຍເມົາຫັ້ນນະ ຍັງຊຸ່ມຢູ່ ຢ້ານບໍ່ວະ? ຢ້ານ ເພິ່ນກໍລາບນົກກິນ ລາບແລ້ວ ກິນໜູປ່າໄດ້ ໂຊກປາກບໍ່ມີເນາະ ລາບປາແຫ້ງອີກ ເອົ້າ ເວລາກໍຍ່າງໄວ້ນຳນີ້ ຊຸມນີ້ ຍ່າງໄວ້ຖ້າ ຍ່າງຖ້າ ອັນນີ້ສະດາຍັງຫອຍຍ່າງໄວ້ອີກຕ່າງຫາກເນາະ ສະດາຊິມາເຜົາຕີນໝູ ບັດເຜົາໄວ້ ເຜົາໄວ້ອ່ອມໃສ່ແກງຂີ້ເຫຼັກທຸກຄົນ ຕີນມັນນີ້ ແລ້ວເຜົາໄວ້ ມື້ອື່ນຈັ່ງຂູດຈັ່ງຂີດນະ ນີ້ ມື້ນະເອົາຕົ້ມພະໂລ້ແຊບເຕີບ ມື້ນະກັບໜັງມັນ ມັນຫາຢາກຄິວໂຕນະ ເຜົາບໍ່ໃຫ້ມັນເນົ່າໄວ້ກ່ອນ. ຈັກໜ້ອຍຈະຊິລົງເອົາ ເຜົາພໍບໍ່ໃຫ້ມັນເນົ່ານີ້ນະ. ໂອ້ ຕີນໂຕນີ້ໃຫຍ່ອີ່ຫຼີເນາະ. ຫຼາຍໆ ແລ້ວຊິເບິ່ງມັນໂພດຫຼາຍ ເພື່ອຊິປັນກັນຂູດ. ໂຕນີ້ເອົາກະເສຍຄົດແຫຼະ ມັນຈັກໄດ້ດອກ ມັນບໍ່ພັງຄົດ ມັນໃຫຍ່ຢູ່. ໂອ້ ທຳໄມອັນນີ້ເປັນ 240,000. ໂອ້ ຢາກອາບນ້ຳຢູ່ ໜາວແທ້ເດ້ເນາະ. ອາບນ້ຳກ່ອນຈັກໜ້ອຍ. ບໍ່ໄດ້ໜາວນະ. ຫອມ ໂອ້ ຄືວ່າຍັງຫຼາຍປີເນາະ. ບໍ່ເຫັນມີໝາກໃສ່ບໍ່? ອັນນີ້ມີໃນຖົງນະ ຊື້ມາເວັດ. ຊ່າງວ່າເກັບໄວ້ ບໍ່ມີບ່ອນໄວ້ ຕີນມັນ. ໂອ້ຍ ຄັກເລີຍເວີຍ ຕົ້ມເປື່ອຍໆ. ນີ້ທຸກຄົນ ເຜົາເບກໝູແລ້ວກໍຊິໄດ້ປະມານນີ້ເນາະ. ເຜົາໄວ້ ເຜົາໄວ້ຕົ້ມໃສ່ແກງຂີ້ເຫຼັກນີ້ທຸກຄົນເອີຍ. ນີ້ ເຜົາໄດ້ສາມຕີນໄດ້ຍັງອີກ ໂອ້ ຍັງອີກເທົ່າໃດ ຍັງອີກຫ້າຕີນທຸກຄົນເອີຍ.